ສະບາຍດີ. ໂອ້ ເພິ່ນເຮັດອີ່ຫຍັງຢູ່ນີ້? ໜໍ່ໄມ້ ເຮັດໜໍ່ໄມ້. ເຮັດຂາຍບໍ່ນີ້? ເຮັດຂາຍບໍ່ນີ້? ໂອ້ ພີ່ນ້ອງເອີຍເນາະ ເພິ່ນປອກໜໍ່ໄມ້ຂາຍ ຢ້ານ ພີ່ນ້ອງເອີຍເນາະ. ໃຜຢູ່ເຮືອນ? ຢູ່ເປັນເມຍລາວ. ຕະໂລໄປໃສຊະ? ຕະໂລໄປບ້ານລະເຄິງ. ໂອ້ ເພິ່ນ ຊື້ໜໍ່ໄມ້. ໂອ້ ໄປຫາຊື້ໜໍ່ໄມ້. ໂດຍ. ໂອ້ ເປັນພໍ່ຄ້າບໍ່ດຽວນີ້? ໂອ້ ຕະໂລບໍ່ທຳມະດາເດີເນາະ. ຜູ້ເປັນພໍ່ຄົງພໍ່ຄ້າຂາຍໜໍ່ມົງໜໍ່ໄມ້ເດີດຽວນີ້ ເນາະ. ເອີຍ ເອີຍ ເຈົ້າກໍເລີຍມາເຮັດໂຕນີ້ເນາະ. ເພິ່ນບອກເພິ່ນເຮັດ ເພິ່ນໄປຕົ້ມກ່ອນບໍ່ນີ້? ໂອ້ ເບິ່ງ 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 ເບິ່ງຫັ້ນ ເບິ່ງອັນອ້າຍເພິ່ນເຮັດກ່ອນພີ່ນ້ອງໜ້ອຍໜຶ່ງເນາະ. ໂທ້ ນີ້ ທາງນີ້ກໍພໍ່ຄ້າອັນຕົ້ມໜໍ່ໄມ້. ອັນເພິ່ນຕົ້ມໄປຊີ້ໄດ້ເຮັດນີ້ໃດກ່ອນ ອັນບ່າວ? ເຮັດຖົງເອົາ. ໂອ້ ເຮັດໜໍ່ໄມ້ຖົງ. ໂອ້ ພີ່ນ້ອງ ແລ້ວກໍເອົາໄປສົ່ງຫວຽດບໍ່? ເຫັນ ບ່າວຈັນເຫັນຢູ່ນຳບ້ານສະກີ ພີ່ນ້ອງເອີຍເນາະ ບ້ານສະກີ ພີ່ໃຫຍ່ເພິ່ນເຫັນເພິ່ນຕົ້ມໄດ້ໃສ່ຖົງເນາະ. ແລະເພິ່ນມີຄົນຊື້ບໍ່ບ່າວ ຫຼືວ່າເຮົາໄປຫາເລາະຂາຍ? ຫາເລາະຂາຍ ບໍ່ມີຄົນຊື້ເທື່ອ. ໂອ້ ຫາເລາະຂາຍຢູ່ຫວຽດ. ໂອ້ ນີ້ໆ ພີ່ນ້ອງເອີຍ ອັນນີ້ເຮົາບໍ່ໄດ້ວ່າໃຫ້ມັນສຸກເນາະ ເຮົາລວກເນາະ ເວົ້າງ່າຍເນາະ ເວົ້າງ່າຍລວກໃຫ້ມັນ ເພິ່ນເອີ້ນວ່າລວກໄວ້ນະ ພີ່ນ້ອງເອີຍ ແບບ ມັນເນົ່າ. ແບບລວກແບບໜໍ່ໄມ້ ບໍ່ໃຫ້ມັນສົດເນາະ. ແມ່ນ. ຢ້ານມັນເສຍ ມັນສົດກໍໄດ້ ພີ່ນ້ອງເອີຍ ຕ້ອງໄປຄ້າຍໆໜໍ່ໄມ້ລອງນັ້ນແຫຼະເນາະ. ຕະໂລເພິ່ນໄປຫາເລາະຊື້ບໍ່? ໂອ້ ພີ່ນ້ອງໄປຊື້. ມາ ມື້ກີ້ນີ້ລາວໄປສົ່ງເງິນຍັງບໍ່ພໍ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ໃສອັນສາວສັ້ນເດ້? ອັນນັ້ນບໍ່? ສາວປັນເຮົານະ. ມັນໄປແລ້ວເດ້ ໄປເລາະຂາຍໜໍ່ໄມ້ນີ້ແຫຼະ ຢູ່ຫວຽດພຸ້ນ. ແມ່ນ. ໂອ້ ມັນຍັງເມືອແລ້ວ ແຕ່ບໍ່ມີລົດ ລົດໝົດ ໝົດເວລາແລ້ວ ເຂົາເມືອແລ້ວ. ໄດ້ນອນພຸ້ນບາດນີ້? ນອນພຸ້ນແລ້ວ. ໂອ້ ມີລົດແລ້ວ. ຕາຍ ຕາຍ ພີ່ນ້ອງເອີຍ ໝົດເວລາແລ້ວ ເຂົາເມືອ. ເບິດລົດສາຍທາງນະເນາະ ເບິດລົດສາຍທາງນະ ບໍ່ມີລົດມາແລ້ວບາດນີ້ ແລ້ວກັນບາດນີ້ ເມຍມາບໍ່ໄດ້ ພີ່ນ້ອງເອີຍ ບ່າວເພິ່ນເນາະ. ໂອ້ ພີ່ນ້ອງເອີຍເນາະ ຄັກໆໆໆເນາະ ມີອາຊີບເດ້ນ້ອງອັນວ່າ. ນ້ອງບົວບານເຮົາມີອາຊີບແລ້ວ ໄດ້ເປັນແມ່ຄ້າຂາຍໜໍ່ໄມ້ແລ້ວເນາະ. ເອີຍ ຟ້າໃສ ໂອ້ຍ ເຢີໆ ບໍ່ ຢາກໄປເດ້ ຢາກໄປນຳເດ້ນີ້ເນາະ. ໃສສານວ່ານ້ອງຂອງຕະລຸເດ້? ຢູ່ເຮືອນ ຢູ່ເຮືອນ. ໂອ້ ເພິ່ນກໍບໍ່ໄດ້ເຮັດຫຍັງບໍ່ຄູ່ມື້ນີ້? ມີແຕ່ຢູ່ເຮືອນຊື່ໆເນາະ. ຍັງບໍ່ໄດ້ມາຢ້ຽມມາຢາມເພິ່ນຈັກເທື່ອຊ້ຳ ພີ່ນ້ອງເອີຍເນາະ. ມື້ນີ້ແຫຼະວ່າຕັ້ງອົກຕັ້ງໃຈມາຢ້ຽມເບິ່ງມື້ນີ້ເນາະ ເປັນຈັ່ງໃດ ລາວດີຂຶ້ນບໍ່? ດີຂຶ້ນຢູ່ບໍ່? ອັນຮ່າງກາຍລາວເລີຍເປັນຈັ່ງໃດນ້ອງ? ແບບລາວອ້ວນລາວຫຍັງຂຶ້ນຢູ່ບໍ່? ນ້ອງ ນ້ອງລາວນະ ອັນນັ້ນແຫຼະ ນ້ອງອັນຜູ້ທີ່ເພິ່ນອອກມາແຕ່ຄຸກຫັ້ນນະ. ຮ່າງກາຍລາວເປັນຈັ່ງໃດ? ລາວອ້ວນຂຶ້ນແລ້ວບໍ່? ບໍ່ ບໍ່ໄດ້ ຍັງສ່ຳເກົ່າ. ໂອ້ ຄືເກົ່າແຫຼະ ແຕ່ເຈັບ. ໂອ້ ລາວເຈັບ ເຈັບໝ່ອງເອິກນີ້. ໂອ້ ເປັນໂລກປອດໄດ໋ພີ່ນ້ອງເນາະ. ມີແຕ່ເຮັດເຂົ້າເຮັດນ້ຳໄວ້ໃຫ້ລາວກິນແຕ່ລະມື້ເນາະ. ເອີຍ ເນາະ ຂີ້ລືບໍ່? ມີແຕ່ຢາກໄປບໍ່ດຽວນີ້? ມາເບິ່ງເຮືອນເນາະ ມາເບິ່ງກ່ອນວ່າ ອັນນ່າ ປອກໄປຊີ້ແຫຼະ ຈັ່ງເອົາໄປຕົ້ມບໍ່? ໂອ້ ຕ້ອງຕົ້ມເບິດຄູ່ອັນເນາະ. ປອກອັນນ່າ ໂຕທີ່ວ່າສ່ວນມັນແຂງໆນີ້ອອກເນາະ. ເອົາໄວ້ແຕ່ໂຕອ່ອນໆ ມັນນີ້ພີ່ນ້ອງເອີຍ. ອັນນີ້ແຫຼະໜໍ່ໄມ້ທີ່ເຂົາ ອັນ ນ້ອງລັງເພິ່ນຂາຍຫັ້ນແຫຼະ ອັນນີ້ເນາະ. ປາດ 500 ຄ່ອຍທາງເດີພີ່ນ້ອງເອີຍ ນີ້ເນາະ. ມາເບິ່ງກ່ອນ ເບິ່ງໜ້າບ້ານເພິ່ນກ່ອນພີ່ນ້ອງເອີຍ ພີ້. ທີມຊ່າງເພິ່ນກຳລັງບຸກຢູ່ທາງນັ້ນເນາະ. ໂອ້ ງາມດີໆ ສີມືດີໆ ຊ່າງນີ້ພີ່ນ້ອງເອີຍ. ໂອ້ ສຸດຍອດພີ່ນ້ອງເອີຍເນາະ ສີມືງາມ ລະອຽດກິບເລີຍເນາະ ຕົງແບບທຸກຢ່າງເລີຍເດ້ ຕາມເບິ່ງ. ໂອ້ ງາມເດີ ເຮືອນນ້ອງປັນປັນເພິ່ນນີ້ພີ່ນ້ອງເອີຍເນາະ ຄັກຫຼາຍ ງາມອໍລືເລີຍ. ອ່ະເນາະ ກ່ອນອື່ນເດີພີ່ນ້ອງເອີຍ ທາງບ່າວຈັນກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນຄ່ຳໆ ມື້ນີ້ພີ່ນ້ອງເອີຍເນາະ. ຕອນນີ້ກະປະມານ 5 ໂມງກວ່າໆ ແລ້ວພີ່ນ້ອງເອີຍເນາະ ທີ່ບ່າວຈັນໄດ້ເຂົ້າມາເນາະ ມາຫາບ້ານນ້ອງຕະໂລະພີ່ນ້ອງເອີຍເນາະ ມາເບິ່ງການເປັນຢູ່ຂອງເພິ່ນກ່ອນພີ່ນ້ອງເອີຍເນາະ. ພໍດີມື້ນີ້ມີທາງແມ່ໃຈບຸນພີ່ນ້ອງເອີຍເນາະ ແມ່ຜູ້ທີ່ເຮັດເຮືອນເຮັດຊານໃຫ້ຫັ້ນແຫຼະເນາະ ເພິ່ນຝາກຄວາມຄິດຮອດຄິດເຖິງມາຫາເນາະ ຢາກໃຫ້ບ່າວຈັນເຂົ້າມາອັບເດດເບິ່ງແດ່ວ່າຊັ້ນພີ່ນ້ອງເອີຍເນາະ ໄປຢ້ຽມເບິ່ງວ່າຕົ້ນໄມ້ຕົ້ນຕອກເປັນຈັ່ງໃດເນາະ. ກະຊິພາພີ່ພານ້ອງພາແມ່ເພິ່ນໄປເບິ່ງນຳກັນເລີຍພີ່ນ້ອງເອີຍເນາະ ວ່າເປັນຈັ່ງໃດ ໄປເນາະ. ພີ້ ອັນນີ້ອອກມາໄປຊີ້ແຫຼະ ໃຫ້ມັນເຢັນແຫຼະ ໃສ່ຖົງບາດນີ້ເນາະ. ໂອ້ ພີ່ນ້ອງເອີຍ ໃສ່ຖົງນີ້ ອັນບ່າວໄປຂາຍນີ້ ຖົງເປັນຖົງບໍ່ ຫຼືວ່າເປັນໂລບ່າວ? ເປັນຖົງ. ໂອ້ ເປັນ 10,000 ດົງ. ເນາະ ເທື່ອກໍບໍ່ຮອດ 10,000 ດົງກໍຂາຍ ເນາະ ບໍ່ມີວຽກເຮັດ. ເພາະໜໍ່ໄມ້ມັນຫຼາຍເນາະ ບ້ານເຮົາເນາະ. ພີ່ນ້ອງເອີຍ ນີ້ງາມໆ ເລີຍ ໄມ້ໜໍ່ໄມ້ນະພີ່ນ້ອງເອີຍເນາະ ເອົາໄວ້ເຮັດຕົ້ມເຮັດແກງໃສ່ ໄວ້ຜັດໄວ້ຈືນເນາະ ແຊບພີ່ນ້ອງເອີຍ. ຖົງ ອັນນະ ຖົງນ້ອຍໆ ໜຶ່ງດອກ ອັນບໍ່ໄດ້ໃຫຍ່ປານໃດເນາະ ຖົງລະ 10,000 ດົງ ເພິ່ນໄປຂາຍພີ່ນ້ອງເອີຍ. ກະຖືວ່າເປັນລາຄາຢູ່ ໜໍ່ໄມ້ກໍໄດ້ເນາະ ແຕ່ວ່າມັນບໍ່ມີຕະຫຼອດເນາະ. ມັນຕ້ອງອັນ ເບິດຍາມມັນແລ້ວກໍເບິດເດ້ນີ້ພີ່ນ້ອງເອີຍ. ເພາະມີແຕ່ຍາມນີ້ແຫຼະ ເບິດຟ້າເບິດຝົນນີ້ກໍແມ່ນບໍ່ມີເນາະ ກອບໂກຍເອົາພີ່ນ້ອງເອີຍ ຊ່ວງມັນອອກມາເນາະ. ມີນີ້ແຫຼະ ມື້ນີ້ກໍພີ່ນ້ອງເນາະ ມີແມ່ເພິ່ນຝາກຂອງກິນມາໃຫ້ທາງຕະໂລະກັບນ້ອງບານເພິ່ນພີ່ນ້ອງເອີຍ. ດຽວຕະໂລະມາກ່ອນ ຈັ່ງພາກັນມາເບິ່ງເຮືອນເພິ່ນເນາະ ເປັນຈັ່ງໃດ. ຊື້ຈາກຊາວບ້ານເພິ່ນໂລເທົ່າໃດ? ໂລ 5,000. ໂລ 5,000. 5,000. ໂອ້ ຖືວ່າລາຄາສູງຢູ່ເນາະ. ພີ່ນ້ອງເອີຍ ໂລ 5,000 ກວ່າ ມັນຊິສ່ຳຮອດເຂົ້າເປືອກພຸ້ນເດ້ນີ້ເນາະ. ໜໍ່ໄມ້ກະພີ່ນ້ອງເອີຍ ຊິສ່ຳຮອດເຂົ້າເປືອກພຸ້ນ. ເຮືອນເພິ່ນຍັງບໍ່ແລ້ວເນາະ ເຮັດໄປຍາວໆ ເລີຍເນາະ ເຮືອນລາວ. ນີ້ພີ່ນ້ອງເອີຍ ທາງ ອັນນີ້ນ້ອງສາວ ນ້ອງໄພ້ເພິ່ນໃຫ້ຖົງສ່ຳນີ້ບໍ່ນ້ອງ? ອັນນະ ຖົງລະ 10,000 ນະ. ໂອ້ ເບິ່ງ ເບິ່ງ ເບິ່ງ. ໂອ້ ພີ່ນ້ອງ ບໍ່ໄດ້ຫຼາຍເດ້ເນາະ. ໂອ້ ຖືວ່າໄດ້ກຳໄລດີເນາະ. ຊື້ສ່ຳນີ້ນີ້ ຖົງ 10,000 ພີ່ນ້ອງເອີຍ. ແຕ່ວ່າເຮົາຊື້ໂລ 5,000 ກໍຖືວ່າໄດ້ກຳໄລຢູ່ເນາະ. ບໍ່ໄດ້ຊັ່ງໂລບໍ່? ເອົ້າ ມັນໄດ້ຊິສ່ຳກັນຊະເນາະ. ໂຕນີ້ກໍຫຼາຍເດ້ນີ້. ມີໂຕນ້ອຍໂຕຫຼາຍເດ້ນີ້ເນາະ. ຕ້ອງໃສ່ໃຫ້ສ່ຳກັນບໍ່? ຖົງ 10,000 ກີບ ເຖິງໄດ້ວ່າຖົງ 20 ບາດເດ້ພີ່ນ້ອງ ເປັນເງິນບາດໄທເນາະ. ບາດໄທ 20 ບາດ ກໍທຳມະດາຢູ່. ເນາະ ເປັນອັນນະ 10,000 ດົງເນາະ ເພິ່ນເອີ້ນເນາະ ຫຼືວ່າປະມານ 8,000 ເນາະ ບ້ານເຮົາເນາະ ແມ່ນບໍ່? ປະມານ 8,000 ກີບເນາະ. ຊ່ອຍກັນຫາຢູ່ຫາກິນດີໆ ພີ່ນ້ອງເອີຍເນາະ ຊ່ອຍກັນເຮັດກັນສ້າງດີໆເນາະ ຈັ່ງພໍເພິ່ນຈັ່ງ ນ້ອງປັນເພິ່ນຈັ່ງພໍມີເຮືອນມີຊານງາມເນາະ. ລູກເຕົ້າແຕ່ລະຄົນເປັນງານເບິດເດ້ເນາະ ມີຄ້າຂາຍເບິດເລີຍມື້ນີ້ເນາະ. ຮູ້ລາຄົງລາຄາເບິດເລີຍນ້ອງ ອັນນ່າ ລູກຜູ້ຍິງຫັ້ນກໍໄດ້ເນາະ. ໂອ້ ບໍ່ທຳ ຳມະດາເດ້ເນາະ ອາຊີບພໍໄດ້ລ້ຽງປາກທ້ອງ ຊ່ອຍກັນ ນີ້ທັງລູກທັງຜົວເນາະ. ອຶບ ໂທ້ ໃສ່ພີ່ນ້ອງເອີຍ ໂອ້ ເບິ່ງກ່ອນ ເບິ່ງກ່ອນເນາະ ທາງນ້ຳທາງໃນກະບໍ່ໄດ້ເປັນຫຍັງເດີພີ່ນ້ອງເອີຍ ຍັງຈົບງາມຄືເກົ່າເນາະ ບໍ່ໄດ້ອັນວ່າເປື່ອຍ ບໍ່ໄດ້ເຈື່ອນພີ່ນ້ອງເອີຍເນາະ ງົດງາມ. ໂອ້ ຮຶບ ຮຶບ ໂອ້ຍ ໃຫ້ມາຢ້ຽມມາຢາມເບິ່ງກ່ອນມື້ນີ້ພີ່ນ້ອງເອີຍເນາະ. ໂອ້ ສະອາດສະອ້າງດີຄືເກົ່າເນາະ ເຮືອນເນາະ ຍັງງົດງາມຄືເກົ່າ. ມາພີ້ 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 ເອີຍ ພີ່ນ້ອງເອີຍເນາະ ຍັງບໍ່ໄດ້ຫຼ້າບໍ່ໄດ້ລົງ ຍັງງົດຍັງງາມຢູ່ເນາະ ພີ້ ພີ່ນ້ອງເອີຍ ຍັງສະຫວ່າງໄສວຄືເກົ່າ ເຮືອນຊານຂອງເພິ່ນພີ່ນ້ອງເອີຍເນາະ. ອັນນີ້ເພິ່ນເອົາຖັງນ້ຳອອກມາ ອັນນີ້ບໍ່? ໂອ້ ມີນ້ຳແຫຼະ. ຮະ? ນ້ຳສ້າງເຮົາ ມັນເປັນ ຢຸດຕະຫຼອດ. ຮະ? ຢຸດຕະຫຼອດ. ມັນເປັນຈັ່ງໃດ? ຂາດ ນ້ຳຂາດ. ໂອ້ ນ້ຳແບບວ່າມັນໄຫຼບໍ່ທັນ. ໂດຍ ບໍ່ແພງ ນ້ຳເຮົາໃສ່. ໂອ້ ເອົາລົງຕະຫຼອດ ເນາະ ເວລາເຮົາເປັ່ງມາໃສ່ນີ້ກະ ມັນກະບົກໂລດເນາະ. ໂດຍ ອັນ ຊຸມເຈົ້າໃຊ້ຢູ່ພຸ້ນບໍ່ດຽວນີ້ນະ? ໃຊ້ນ້ຳອ່າງເຮົາ. ນ້ຳອ່າງເຈົ້າເອງ. ໂດຍ ໂອ້ ແຕ່ວ່າມັນໄຫຼບໍ່ທັນ ມັນຕື້ນເດ້ເນາະ. ໂດຍ ມັນບໍ່ເດິກຫັ້ນນະ. ບໍ່ໄດ້ໄປໃຊ້ນຳເພິ່ນບໍ່ຊະ? ຢາໃຊ້ນຳເພິ່ນແລ້ວບໍ່? ນີ້ແຫຼະໄດ້. ມາໃຊ້ນ້ຳສ້າງເຮົາ. ໂອ້ ໃຊ້ນ້ຳສ້າງຂອງເຈົ້າແລ້ວມັນເບິດເນາະ. ໂດຍ ກະວ່າເປັ່ງຂຶ້ນມາຖັງສອງຖັງແລ້ວເບິດຊີ້ເນາະ. ໂດຍ ມັນໄຫຼບໍ່ທັນເດ້ພີ່ນ້ອງເອີຍ ມັນບໍ່ຖືກສາຍນ້ຳປານໃດເນາະ. ໂດຍ ອີ່ຫຼ້າເພິ່ນນອນແລ້ວພີ່ນ້ອງ. ຕະໂລຍັງບໍ່ທັນມາເນາະ ດຽວວ່າຈັນອັນ ໃຫ້ອັນວ່າທາງນ້ອງບົວບານເພິ່ນພາເລາະເບິ່ງແດ່ ແມ່ເພິ່ນວ່າຢາກເລາະເບິ່ງເຮືອນເນາະ. ອັນນີ້ໝາກສາລີເຈົ້າບໍ່ນີ້? ໂດຍ ໂອ້ ໝາກສາລີທີ່ແມ່ເພິ່ນໃຫ້ປູກຫັ້ນບໍ່? ໂດຍ ໂອ້ ພີ່ນ້ອງເອີຍ ຂຶ້ນເດີເນາະແມ່ເອີຍ. ໄກ່ຕອດ. ໂອ້ ໄກ່ກິນ. ໂດຍ ມັນເປັນໝາກແລ້ວ ມັນກະໄກ່ສັບໂລດເນາະ. ໂດຍ ໂອ້ ໝາກມີແຕ່ໝາກໃຫຍ່ໆ ພີ່ນ້ອງເອີຍ ພຸ້ນເນາະ ສ່ຳແຂນ ສ່ຳແຂນນີ້. ໄປເບິ່ງກ່ອນ ໄປເບິ່ງໝາກພ້າວໝາກພິ້ວເພິ່ນກ່ອນ ພີ່ນ້ອງເອີຍເນາະ ຊິຍັງຢູ່ບໍ່? ໃສອັນ ຕາຍເບິດ. ອັນນ້ອງອັນນັ້ນເດ້ ນ້ອງຕະໂລເດ້ເນາະ ໃສພີ້ບໍ່ ເພິ່ນຢູ່ພີ້ບໍ່? ເບິ່ງ ເບິ່ງ ເບິ່ງຫັ້ນ ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີນ້ອງເດີ. ສະບາຍດີເນາະ. ສະບາຍດີ. ເປັນຈັ່ງໃດເນາະ ແຂງແຮງດີບໍ່? ໂດຍ ເມື່ອຍ ຍັງເມື່ອຍຍັງມຶນຫຍັງຢູ່ບໍ່? ຍັງເມື່ອຍຢູ່. ໂອ້ ຍັງຢາກສົ່ງສະໂລມແຕ່ບໍ່ໄດ້ ສົ່ງສະໂລມບໍ່ໄດ້. ອໍ ເປັນຫຍັງວ່າບໍ່ໄດ້? ມັນບໍ່ມີເງິນຊື້ບໍ່ ຫຼືວ່າເພິ່ນບໍ່ໃຫ້ໃສ່? ປອດຕັນ. ອໍ ປອດຕັນ ທາງຢາໄປເລີຍ. ໂອ້ ຢາຊິໄປນະ ແບບວ່າເວລາທີ່ເຮົາຊິໃສ່ຢາແລ້ວ ມັນບໍ່ເຂົ້າເນາະ ມັນຕັນ. ໝໍເວົ້າແນວນັ້ນບໍ່? ໂດຍ ແພດເວົ້າ. ອໍ ເຮັດຈັ່ງໃດສະບາດນີ້? ກິນຢາຕາມອາການກ່ອນເນາະ. ໂດຍ ໂອ້ ບໍ່ໄດ້ໄປດິນໄປຫຍັງນຳໝູ່ນຳຄູ່ໃນບ້ານໃນເມືອງບໍ່? ບໍ່ໄດ້ໄປບໍ່? ບໍ່. ຕັ້ງແຕ່ມາກໍຢູ່ນີ້ເລີຍບໍ່? ໂດຍ ເມື່ອຍຕະຫຼອດ. ໂອ້ ຄັນລຸກນັ່ງແບບນີ້ແຫຼະເມື່ອຍ. ຄຳ ຍ່າງເດ້ ຍ່າງໄດ້ບໍ່? ຍ່າງໄດ້ ຍ່າງນຳເຮືອນນຳຊານນີ້ໄດ້ຢູ່ເນາະ. ໄດ້. ແຕ່ວ່າໜ້າຕານ້ອງເພິ່ນອ້ວນຂຶ້ນເດ້ພີ່ນ້ອງເອີຍເນາະ ບວມຂຶ້ນເນາະ ເບັງໃຫຍ່ ໄຄກວ່າເກົ່າ ໄຄກວ່າມື້ເຈົ້າອອກມາແລກໆຢູ່ເນາະ. ໃສຂຶ້ນຫຼາຍຢູ່ພີ່ນ້ອງເອີຍເນາະ. ມີແຕ່ນອນເນາະ ກິນແລ້ວກະນອນພັກຜ່ອນພີ່ນ້ອງເອີຍ. ໂອ້ຍ ຄອຍຮັກສາຕົວເອງເດີເນາະ ຮັກສາຕົວເອງໄດ້ພີ່ນ້ອງເອີຍເນາະ. ອອກກຳລັງກາຍນຳ ຍ່າງເນາະ ຍ່າງອອກກຳລັງກາຍຕາມຮອບເຮືອນເຮົານີ້ແຫຼະເນາະ. ຕົວນີ້ແຫຼະອອກຍ່າງ. ອອກກຳລັງກາຍນຳ ມັນຈັ່ງແຂງແຮງພີ່ນ້ອງເອີຍ. ນອນຢູ່ຕະລຸ່ມພີ້ເຈົ້າເນາະ. ແລ້ວກໍນອນມື້ນີ້ແຫຼະ. ມື້ ນອນຢູ່ນອກ. ໂອ້ ແຕ່ລະມື້ນອນຢູ່ນອກນີ້ ມັນເຢັນ ມັນສະບາຍເນາະ. ໂດຍ. ບາດນີ້ກໍເຂົ້າໄປນອນໃນ ບາດນີ້ມີມຸ້ງມີຫຍັງແຫຼະເນາະ. ໂດຍ. ເດ້ ພີ່ນ້ອງ ທາງຕາໂລະເພິ່ນກໍຈັດສັນໃຫ້ນ້ອງຊາຍຢ່າງຈັບເຈືອຢູ່ ພີ່ນ້ອງເນາະ. ຝົນຕົກເນາະ ເປື້ອນເນາະ. ມື້ນີ້ອັນວ່າອ້າຍເອົາແນວກິນມາໃຫ້ ພີ່ນ້ອງເອີຍ ເອົາແນວກິນມາໃຫ້ເນາະ ແມ່ເພິ່ນຝາກແນວກິນມາໃຫ້ຫຼາຍຢ່າງຢູ່ ດຽວມາເບິ່ງນຳກັນເນາະ. ອຶບ ໂອ້ຍ ເຊີນກໍໄດ້ ເນາະ ໃຫ້ຕາໂລະມາກ່ອນ ພີ່ນ້ອງເອີຍ. ມາແກະເບິ່ງຢູ່ ນ້ອງບົວບານ ແກະເບິ່ງຢູ່. ເນາະ ບໍ່ໄດ້ ມືຍັງ ຍັງ ມືຍັງສັ່ນ ມືຍັງບໍ່ມີຮຽວແຮງຢູ່. ໂອ້ ແກະເບິ່ງຢູ່ ແກະເບິ່ງຢູ່ເນາະ ມີຫຍັງແດ່ແມ່ເພິ່ນສົ່ງມາໃຫ້ ເຮັດສູ່ກັນກິນເດີເນາະ. ເຂົ້າຍັງຢູ່ບໍ່ນ້ອງບົວບານ? ໄດ້ສອງສາມມື້ແລ້ວເຂົ້າ. ຄັນວ່າເບິດສອງສາມມື້ນີ້ກໍເບິດແລ້ວເນາະ. ໃຄຢູ່ດອກ ໃຫ້ຜົວຫາເຮັດວຽກອີກເດີ. ຕາໂລເຮັດວຽກຫຍັງຊະຄຸມື້ນີ້? ເພິ່ນແລ້ວວຽກເຮັດເຮືອນແລ້ວ ເພິ່ນມາເຮັດຫຍັງ? ເຮັດໜໍ່ໄມ້ກັບເອື້ອຍ. ໂອ້ ຊື້ໜໍ່ໄມ້ບ້ານລະຄຶ່ງ. ເພິ່ນເປັນຜູ້ຫາແລ່ນຊື້ມາໃຫ້. ໂດຍ. ເນາະ ກະຊ່ອຍກັນຫາ ຊ່ອຍກັນເຮັດຫັ້ນແຫຼະ ພີ່ນ້ອງເອີຍເນາະ. ເອີຍ ເນາະ ພີ່ນ້ອງເນາະ. ມີໝູ່ຄູ່ມາຫຼິ້ນນຳຢູ່ບໍ່? ມີ ແຕ່ບໍ່ໄດ້ຫຼາຍ. ໂອ້ ເພາະວ່າໝູ່ຄູ່ເພິ່ນເອົາລູກເອົາເມຍເບິດແຫຼະເນາະ. ແມ່ນ. ເອີຍ ຍັງບໍ່ທັນມີເມຍບໍ່ເຈົ້ານະ? ຍັງ. ແຕ່ກີ້ກໍຍັງບໍ່ໄດ້ເອົາບໍ່? ໂດຍ. ໂອ້ ເອົາອອກມາເບິ່ງນ້ອງ ອອກມາເບິ່ງ. ຮ້ອນເນາະນ້ອງເນາະ. ຮ້ອນພີ່ນ້ອງເອີຍ ເພື່ອອາໄລໄຂ້ຍ່ອຍນ້ອງເພິ່ນກໍໄດ້ ມີຫຼາຍຢ່າງຢູ່ ເພິ່ນເອົາມາໃຫ້ ຂະໜົມເນາະ. ກິນ ກິນ ກິນໂລດ ນ້ຳມັນ ອັນນີ້ຊອດ ຊອດ ເວລາເຈົ້າໄດ້ອັນຊີ້ນໝູຊີ້ນຫຍັງກໍເອົາມາປຸງໃສ່ເດີນ້ອງເນາະ. ເວລາເຈົ້າທອດໄຂ່ ເຈົ້າຊິດໂຕນີ້ໃສ່ເນາະ ແຊບ. ນ້ຳປາ ແລ້ວກະແປ້ງນົວ ແມ່ເພິ່ນຝາກມາໃຫ້. ມີ ແລ້ວກະໄຂ່ເນາະ ເອົາໄວ້ຕົ້ມ ເອົາໄວ້ຕົ້ມກິນ. ໄດ້ແລ້ວ ໄດ້ແລ້ວ ບໍ່ອອກກະຢ່າ ເກັບໄວ້ໂລດ. ປາແດກ ພີ່ນ້ອງ. ໄຂ່ ອັນໄຂ່ສອງແຕະເນາະ ໄຂ່ສອງແຕະ ຄືຊິໄດ້ອັນກິນຫຼາຍມື້ຢູ່ເນາະ. ແຕ່ລະມື້ເອົາຫຍັງສູ່ ສາມ ນ້ອງກິນ? ສາມບໍ່? ໂດຍ. ໂອ້ ເບິ່ງ ເບິ່ງ ເບິ່ງຫັ້ນພີ່ນ້ອງ. ໄຂ່ສາມແຕະ ໂອ້ ພີ່ນ້ອງເນາະ ຫຼາຍຢູ່ ຫຼາຍຢູ່. ກັບແປ້ງອັນປາແດກອີກ ຍັງອີກອັນໜຶ່ງຢູ່ຫັ້ນເນາະ. ໄວ້ເຮັດສູ່ກັນກິນເດີເນາະ. ຄຳຕາໂລມາແລ້ວກໍບອກຕາໂລວ່າອ້າຍມາຫາເດີ. ບໍ່ເປັນຫຍັງດອກ ໃຫ້ເພິ່ນແລ່ນວຽກແລ່ນງານໂລດເນາະ. ເປັນຈັ່ງໃດບັດນີ້ ພາໄປເບິ່ງຕົ້ນໄມ້ແດ່ ເນາະ. ຕົ້ນໄມ້ຕາຍແລ້ວ ມັນຕາຍ. ໃສ່ ໄປເບິ່ງຢູ່ ໄປເບິ່ງເນາະ ພາມາເບິ່ງຢູ່ພີ່ນ້ອງເອີຍເນາະ. ແປັບໜຶ່ງເດີ ແມ່ເພິ່ນວ່າຢາກເຫັນຕົ້ນໄມ້ທີ່ແມ່ເພິ່ນຝາກມາໃຫ້ ອັນນັ້ນແຫຼະ ວ່າຊັ້ນຊະເນາະ. ເບິ່ງກ່ອນ ມັນ ໂອ້ ນ້ຳ ມັນກໍນ້ຳອີ່ດໍເນາະ. ອຸ້ຍ ຕົ້ນຫຍັງຕາຍແດ່? ລຳໄຍ ລຳໄຍ ຕົ້ນໝາກພ້າວຍັງຢູ່ ໝາກພ້າວພີ່ນ້ອງເອີຍ. ມີແຕ່ໝາກມ່ວງ ເນາະ ໝາກມ່ວງ ໝາກມີ້ຍັງເບິດເນາະ ເພາະວ່ານ້ຳມັນຖ້ວມເດ້. ອັນນີ້ໝາກເຂືອ ໝາກເຂືອມີແຕ່ຜູ້ໜຶ່ງ. ໝາກຫຸ່ງຮຽບຮ້ອຍ ໝາກຫຸ່ງເນາະ ບໍ່ຍັງແຮມໝາກຫຸ່ງ ໂອ້ຍ ເພາະວ່າມັນນັ້ນວ່າ ອັນນັ້ນ ມັນນ້ຳຖ້ວມເນາະ ມັນທາງນ້ຳລົງມາ. ໂດຍ. ໝາກມ່ວງຍັງຢູ່ ໝາກມີ້ຍັງຢູ່ ໝາກລຳໄຍ ໂອ້ ໝາກພ້າວຕົວນັ້ນກໍຍັງເນາະ. ໝາກພ້າວຍັງຢູ່ສອງຕົ້ນຍັງ ຕາຍແຕ່ໝາກລຳໄຍ. ໂດຍ. ໝາກລຳໄຍກັບໝາກອັນເງາະບໍ ອີ່ຫຍັງ ເປັນຫຍັງຕົ້ນໜຶ່ງ ມັນມີອີກຕົ້ນໜຶ່ງຢູ່ຫັ້ນ ມີຫຍັງກໍເນາະ ໝາກລຳໄຍບໍ່? ໂດຍ. ເອີ ໝາກລຳໄຍຕາຍພີ່ນ້ອງເອີຍ ເຫຼືອແຕ່ໝາກມ່ວງກັບໝາກມີ້ ກັບໝາກມ່ວງສອງຕົ້ນ ແລ້ວກໍໝາກພ້າວສອງຕົ້ນຍັງຢູ່ເນາະ. ໝາກເຂືອກະ ນີ້ພີ່ນ້ອງ ຮຽບຮ້ອຍແລ້ວ ໝາກເຂືອກະ ໂອ້ຍເນາະ. ເອີ ແຕ່ວ່າອັນນັ້ນພີ່ນ້ອງເອີຍ ໝາກສາລີນ້ອງເພິ່ນນັ້ນຍັງຢູ່ເນາະ ແຕ່ວ່າໄກ່ກິນແລ້ວວ່າເນາະ ພີ່ນ້ອງເນາະ. ການປູກຝັງ ຊ່ວງນີ້ບໍ່ຟ້າວເຮັດຫຍັງມັນກໍຢ່າ ຕົ້ນໄມ້ຕົ້ນຕອກແລ້ວເນາະ ບໍ່ຕ້ອງໃຫ້ນ້ຳ ບໍ່ຕ້ອງໃຫ້ນ້ຳຂັງ ໃຫ້ປ່ອຍນ້ຳກ່ອນ ບັດຊ່ວງມັນໜ້າແລ້ງກ່ອນ ເຮົາຈັ່ງຂຸດເປັນມົ້ງ ແລ້ວຈັ່ງເອົາຝຸ່ນເອົາຫຍັງໃສ່ ຍາມນີ້ຫ້າມໃສ່ ມັນຕາຍພີ່ນ້ອງເອີຍເນາະ. ນ້ຳຕະຫຼອດ ຫາຖ້ວມ ເນາະ ເພາະວ່າສາຍນ້ຳເດ້ເຮືອນເຈົ້າເນາະ. ເອີ ເປັດ ເປັນທີ່ໃດເປັດເຈົ້າ? ເປັດຕາຍແລ້ວ. ໄດ້ ຕາຍ. ເຮັດຄອກໃຫ້ມັນນ້ອຍກໍໄດ້ ໃຫ້ມັນຢ້ານ ມັນນອນບໍ່ອຸ່ນເນາະ. ໄກ່ເດ້ຊະ? ຕາຍໝົດ. ໂອ້ຍ ແລ້ວກັນບາດ. ເອີ ເນາະ ໄປ ມາພີ້ໄປເນາະ ມັນຫົກ ມັນຫົກ ມາພີ້ລູກມາ ພີ່ນ້ອງເອີຍ ເນາະ. ອັນນີ້ກະນ້ຳໃນຫາງດົງຫາງດິນນີ້ກະມັນລົງຢູ່ເນາະ. ເອີ ໃສ່ນ້ຳຕົວນີ້ກ່ອນ ພີ່ນ້ອງ. ຫ້ອງນ້ຳຫ້ອງໃນໃຊ້ສະບາຍຢູ່ເນາະ. ເອີ ນີ້ນ້ຳແຫ້ງໝົດ. ເອີ ນ້ຳມັນມາແຕ່ພຸ້ນບໍ່? ໂດຍ ຂຶ້ນເຮືອນນີ້. ອໍ ລ້າງກະໝົດ. ເອີ ເບິ່ງ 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 ພີ່ນ້ອງເອີຍ. ນີ້ນ້ຳເຕັມເລີຍ. ເວລາມັນມາບໍ່? ໃຫຍ່ໂພດນະ. ເວລາມັນມາແຮງເນາະ ມັນມາແຕ່ເທິງພຸ້ນ ພີ່ນ້ອງເອີຍ. ດີແຕ່ວ່າເຮືອນລາວຍົກຂຶ້ນສູງເນາະ ຖ້າວ່າຍົກຕ່ຳນີ້ແມ່ນຮຽບຮ້ອຍແລ້ວ ພີ່ນ້ອງເອີຍ. ທຳມະດາແຫຼະ ສ່ຳນີ້ຊະເນາະ. ເວລາມາພຸ້ນ ນ້ຳມາແຕ່ພຸ້ນ ພີ່ນ້ອງເອີຍ ຊັດ ແລ້ວກະມັນກະຊິລົງໄປພີ້ແຫຼະ ຊັ້ນຊະ. ແຕ່ວ່າເນື່ອງໃນນ້ຳມັນໄຫຼບໍ່ທ່ວງບໍ່ທັນ ແລ້ວມັນກະຊິຕີໄປພຸ້ນເນາະ. ກະໄດ້ຢູ່ ພີ່ນ້ອງເອີຍ ສ່ຳເນາະ ເພາະວ່ານີ້ແຫຼະນີ້ ມັນກະຖືວ່າເປັນລະບຽບຢູ່ ໄປນ້ຳຕະພົງຕະພັງແຖວນີ້ກະບໍ່ໄດ້ເຈີນບໍ່ໄດ້ຫຍັງເນາະ. ເອີ ຄັກຢູ່ພີ່ນ້ອງ ຍັງສະພາບເດີມເນາະ ຍັງອັນນັ້ນຢູ່ ແຕ່ວ່າເວລານ້ຳມາແຮງມັນກະມາພີ້ແຫຼະເນາະ ອາບລົງພີ້ແລ້ວພີ່ນ້ອງເອີຍ. ນີ້ກະຊິລົງແຖວນີ້ນ້ຳ. ອ່ະ ການເປັນຢູ່ຂອງພວກນ້ອງເພິ່ນກະຄືຊິດີຂຶ້ນຫຼາຍ ອ່ະເນາະ ກະຄ່ອຍເຮັດຄ່ອຍສ້າງໄປ ຄ່ອຍແປງເອົາເດີ ນ້ຳໃນກະເດີເນາະ ເບິ່ງເອົາຫັ້ນແຫຼະ. ເຮົາກະຕ້ອງເບິ່ງທິດທາງຂອງນ້ຳຫຍັງນຳເດີເນາະ ບອກໃຫ້ຕະໂລະ ເວລາຟ້າຝົນຕົກ ເຮົາກະມາເບິ່ງນຳ ຄວາຍໃຫ້ເພິ່ນໄປທາງອື່ນເນາະ ບໍ່ໃຫ້ມັນເຂົ້າຕະລຸ່ມຕະລ່າງຫັ້ນແຫຼະ ເບິ່ງເອົານຳຫັ້ນແຫຼະເນາະ. ຍັງກິນ ສັກ ເຈົ້າສັກເອົາບໍ່ຢາ? ໂດຍ. ສັກເອົາເດີເນາະ ບໍ່ພາເອົາກະຢ່າລູກເດີເນາະ ພີ່ນ້ອງເນາະ ຢ້ານເດ້ພີ່ນ້ອງເອີຍ. ເຫັນບໍ່ ມັນລູກຫຼາຍ ເຂົ້າກະຊິເບິດແລ້ວບາດນີ້ເນາະ. ຕະໂລະ ອັນເຮັດເຮືອນນີ້ ລາວເອົາໃຫ້ເຈົ້າຢູ່ບໍ່ ເງິນລາວເອົາມາຢູ່ບໍ່? ໂດຍ. ເອີ ມາຊື້ເຂົ້າເນາະ. ໂດຍ. ສາມໂຕບໍ່? ຮະ? ສາມເຂົ້າ. ເຂົ້າ 3 ໂລ. ໂດຍ. ແມ່ນບໍ່? ເຂົ້າຈັກໂລ? ສາມເທື່ອ 50 ກິໂລ. ອໍ 50 ໂລ. ເອີ ສາມເປົາ. ໂດຍ. ພີ່ນ້ອງເອີຍ ເບິດເລີຍເງິນ ເບິດເລີຍເນາະ. ເອີ ເຫັນວ່າລາວວ່າເອົາໄປໃຊ້ນົງໃຊ້ໜີ້ນຳບໍ່? ເອີ ດຽວບ່າວຈັນຊິຫາງານໃຫ້ອີກກ່ອນເດີຊັ້ນບາດນີ້ເນາະ ພໍຕະໂລະໄດ້ວຽກເຮັດໄດ້ງານເຮັດເນາະ. ເອີ ມື້ນີ້ແມ່ຜູ້ທີ່ເຮັດເຮືອນໃຫ້ເຈົ້ານີ້ແຫຼະເນາະ ຝາກໃຫ້ເອົາເຂົ້າຂອງມາໃຫ້ເນາະ ຂອບໃຈແມ່ເພິ່ນແດ່. ເອີ ຂອບໃຈຫຼາຍໆ. ເອີ ຫຼາຍໆ ຢູ່ມີແຮງ ລ່ຳໃຫ້ລວຍ. ເອີ ກວ່ານີ້ ໂດຍເນາະ ເຫັນວ່າ ເຫັນຕະໂລະເວົ້າວ່າເຈົ້ານັ້ນເຂົ້າອັນພະເຢຊູບໍ່? ໂດຍ. ເຂົ້າເບິດຄູ່ຄົນບໍ່ເຮືອນເຈົ້າ? ເຮົາຂຶ້ນມາຊື້ແຫຼະ ຕະໂລະຂຶ້ນດຽວ. ເຂົ້າພຸ້ນແລ້ວຈັ່ງບໍ່ກິນບາດນີ້ເນາະ. ໂດຍ. ເອີ ພີ່ນ້ອງເອີຍ ກິນເບຍຫຼາຍ ເອີ ກິນເບຍດິນຫຼາຍແລ້ວບໍ່ໄດ້ເນາະ ເຂົ້າພະເຢຊູເດ້ ເພິ່ນບໍ່ໃຫ້ດິນໄດ້ບາດນີ້. ໂດຍ. ເອີ ເອີ ເນາະ ເພິ່ນເປັນຈັ່ງໃດ ເຂົ້າເຢຊູແລ້ວເພິ່ນເປັນຈັ່ງໃດແດ່ ດີຂຶ້ນຢູ່ບໍ່? ດີ. ເອີ ເພາະວ່າເຈົ້າຊິເຮັດຄືເກົ່າບໍ່ໄດ້ເດ້ເນາະ. ໂດຍ. ຜິດເພິ່ນເດ້. ລະວັງຜິດເພິ່ນ ເພິ່ນບໍ່ໃຫ້ຢູ່ນຳເດ້ ເດີ ບອກຕາໂລະເດີເນາະ. ພະເຢຊູຫ້າມຕົວະ ຫ້າມອັນນັ້ນແຫຼະພີ່ນ້ອງເອີຍເນາະ. ຫ້າມກິນເຫຼົ້າກິນເບຍ ເກເລເກນັງຄືເກົ່າບໍ່ໄດ້ເນາະ. ໂອ້ ສາພີ່ນ້ອງ ດີໃຈນຳເດີ ຕັ້ງໃຈເດີ ເຂົ້າອັນນຳເພິ່ນກັນເນາະ. ຟືນໄຟໃຕ້ຍັງປົກກະຕິເນາະ ມີເພິ່ນມາອັນເກັບຄ່າໄຟແລ້ວບໍ່? ເທົ່າໃດ? 15,000. ໂອ້ ທຳມະດາ. ເຮືອນເຮົາ 15 ເຮົາ 15. ເອີເນາະ ຊ່ອຍກັນເດີ. ໂດຍ ຢູ່ເຮືອນປັນແຫຼະ. ຊ່ອຍກັນເນາະ ໂດຍ ເກັບປັນກັນພີ່ນ້ອງເອີຍ. ທາງນ້ອງຊາຍກະ ນ້ອງອັນໄພ້ ເພິ່ນກະຊ່ອຍເຮົາເນາະ ໄດ້ໄຟໃຊ້ ຍັງບໍ່ທັນໄຕ້ຢູ່ພີ່ນ້ອງເອີຍ. ໃຫ້ເພິ່ນຂຶ້ນໄປໄຕ້ຟືນໄຕ້ໄຟຊະເດີ ຊັ້ນເດີ. ຊັ້ນອັນນ່າ ອ້າຍໄປປະກ່ອນເດີ ດຽວມື້ໜ້າຊິມາຢ້ຽມໃໝ່ເນາະ. ສະບາຍດີ. ຂອບໃຈຫຼາຍໆເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ທາງນ້ອງເພິ່ນເຂົ້າພະເຢຊູເນາະ ເຂົ້ານັບຖືພະເຈົ້າ ພີ່ນ້ອງເອີຍ ກະເປັນສິ່ງທີ່ດີເນາະ ເພາະວ່າຕາໂລະເພິ່ນກິນເຫຼົ້າກິນເບຍວ່າຊັ້ນເນາະ. ແລ້ວກະເຂົ້າໂຕນີ້ແລ້ວກະຕາໂລະກະບໍ່ໄດ້ຫຼິ້ນບາດນີ້ ພີ່ນ້ອງເອີຍເນາະ. ເມືອປະເດີນ້ອງເດີ. ດຽວໜ້າຊິມາຫຼິ້ນນຳໃໝ່ເດີ. ເອົາ ຕັ້ງໃຈເດີເນາະ ຮັກສາຕົວເອງເດີ ຢ່າເຮັດ ຢ່າອັນນັ້ນໄດ໋ ພີ່ນ້ອງເອີຍເນາະ. ຮັກສາຕົວເອງ. ໂອ້ ໄຟຟ້າດັບບໍ່? ໂອ້ ເອົາ ໄປຊັ້ນເນາະ ເບິ່ງລູກເບິ່ງເຕົ້າເດີ. ຍັງສະອາດສະອ້າງດີຄືເກົ່າຢູ່ເຮືອນກໍໄດ້ ພີ່ນ້ອງ ຍັງດີເບິດເນາະ. ໂດຍລວມຍັງແຈ່ມຄືເກົ່າ ພີ່ນ້ອງເອີຍ. ໄປເນາະ ດີອົກດີໃຈ ຂອບມົກຂອບໃຈເດີ ທາງແມ່ ພີ່ນ້ອງເອີຍເນາະ ແມ່ໃຈບຸນເນາະ ຝາກມອບໝາຍໃຫ້ທາງບ່າວຈັນມາຫານ້ອງເພິ່ນ ກໍຂອບພະຄຸນຫຼາຍໆ ມື້ນີ້ ພີ່ນ້ອງເອີຍເນາະ. ໄປກ່ອນ ສະບາຍດີເນາະ ເບິດສູ່ຄູ່ສູ່ຄົນ ໄປ.